ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີນ້ອງຕຸ້ຍ. ມື້ນີ້ກະ ອັນນີ້ເດີ ເປັນເງິນທີ່ບ່າວຫຼ້າແຈ້ງໄວ້ມື້ໜ້າ ທາງອັນແມ່ເພິ່ນຝາກມາໃຫ້ຫັ້ນເດີ. ໂດຍ. ແມ່ຈາກຝັ່ງໄທເດີ. ໂດຍ. ເນາະ ພີ່ນ້ອງເອີຍ ເພິ່ນກະໄດ້ໃຫ້ຊື້ເສື້ອຜ້າເດີ. ໂດຍ. ຄົນລະຊຸດເນາະ. ໂດຍ. ໂດຍ ເອົາ ໂດຍ ອັນນີ້ເສື້ອຜ້າຄົນລະຊຸດເດີ. ໂດຍ. ມີຄົບເບິດເລີຍ ເຈົ້າແນ່ຫ້າຄົນເນາະ. ໂດຍ. ລູກເຈົ້າໄດ້ເບິດຄູ່ຄົນເນາະ. ໂດຍ. ບາດນີ້ເດີ ແລ້ວກະຊື້ເປັນແພັບເດີ ມີບໍ່ແພັບ? ບໍ່ມີ. ນີ້ເປັນແພັບເດີ ນີ້ແພັບ ແລ້ວກະອັນນ່າ ນ້ຳປາແດກເນາະ ເອົາ ສະບູ ນີ້ ຢາລ້າງຫົວເດີນີ້. ໂດຍ. ສະບູຢາລ້າງຫົວ ອັນນີ້ກະເປັນທາງແມ່ ຜູ້ທີ່ເບິ່ງຄລິບເຈົ້າແລ້ວເພິ່ນອີດູເມດຕາສົງສານເຈົ້າເດີ. ໂດຍ. ທີ່ຈິງອະ ອັນເພິ່ນກໍໃຫ້ບອກຊື່ຫັ້ນແຫຼະເດີ. ໂດຍ. ແຕ່ວ່າຫຼ້າຕ້ອງຂໍໂທດຂໍອະໄພນຳເນາະ. ໂດຍ. ລືມຊື່ເພິ່ນ. ໂດຍ. ແຕ່ບອກເປັນແມ່ກໍໄດ້ເນາະ. ໂດຍ. ແມ່ຈາກຝັ່ງໄທເດີ. ໂດຍ. ເພິ່ນກໍອັນເອັນດູເມດຕາເນາະ ສົງສານຊຸມເຈົ້າເດີ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່ບາດນີ້? ດີໃຈແລ້ວ. ໄດ້ເຄື່ອງກິນເນາະ. ໂດຍ. ໄດ້ເສື້ອຜ້າໃສ່ບາດນີ້ ເປັນພິກ ອະໄລ ແປ້ງນົວເນາະ. ໂດຍ. ໄດ້ອັນນ່າແພັບ ແພັບນີ້ຊັກເສື້ອຜ້າໃຫ້ລູກແດ່ເດີ. ໂດຍ. ນ້ອງຕຸ້ຍກໍນຸ່ງເສື້ອເກົ່າເລີຍພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ເນາະ ທາງບ່າວຫຼ້າກະຊິໄດ້ເຮັດຕາມຈຸດປະສົງຂອງທາງຜູ້ໃຫຍ່ເນາະ ໃຈດີທາງຝັ່ງໄທພີ່ນ້ອງເອີຍ ທາງແມ່ເພິ່ນພີ່ນ້ອງເອີຍເນາະ ທາງຝັ່ງໄທພີ່ນ້ອງເອີຍເນາະ ຜູ້ເພິ່ນທີ່ຝາກເງິນມາເນາະພີ່ນ້ອງເອີຍເນາະ ບ່າວຫຼ້າກະຊິໄດ້ອັນເຮັດຕາມຈຸດປະສົງເພິ່ນເນາະ ເພິ່ນບອກໃຫ້ຊື້ຊຸດເນາະພີ່ນ້ອງເອີຍ ຊື້ຊຸດອັນໃຫ້ຄອບຄົວອັນສາມີເນາະ ຫຼືວ່າເອື້ອຍສາວລີພີ່ນ້ອງເອີຍເນາະ ທາງບ່າວຫຼ້າກະຊິໄດ້ຊື້ຫ້າຊຸດພີ່ນ້ອງເອີຍເນາະ ສ່ວນທີ່ເຫຼືອບ່າວຫຼ້າກະ ຖ້າມັນເຫຼືອເທົ່າໃດບ່າວຫຼ້າກະຊິໄດ້ມອບອັນນ່າ ໃຫ້ທາງຄອບຄົວເພິ່ນເນາະ ເພິ່ນກໍຝາກມາ 1,100 ບາດເນາະພີ່ນ້ອງເນາະ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ມາຊື້ເສື້ອຜ້າແລ້ວນີ້ ພຸ້ນພີ່ນ້ອງເອີຍ ເອົາຊຸດກິລາໃຫ້ແດ່. ຈັກຄົນ? ຈັກຊຸດ? ຫ້າຄົນ ອັນນັ້ນພໍ່ແມ່ລູກ ສ່ຳຄອບຄົວນັ້ນແຫຼະ. ເຈົ້າຈຳໄດ້ບໍ່? ນີ້ ແມ່ຍິງຫຼືຜູ້ຊາຍ? ອັນນ່າ ນີ້ ອັນນີ້ຊຸດໜຶ່ງນີ້ ນີ້ຊຸດນີ້ ສ່ຳນີ້ຊຸດໜຶ່ງນີ້ ແລ້ວກໍນ້ອຍສ່ຳນີ້ຊຸດໜຶ່ງນີ້ ເອົາເລີຍນີ້. ມັນຈະໄດ້ອີກ ນີ້ ແລ້ວກໍ ຂອງຜູ້ໃຫຍ່ ຜູ້ໃຫຍ່ນີ້ ອັນນີ້ ແມ່ຕົວນີ້ ເອົາພໍ່ບັດນີ້ ຫ້າຊຸດເດີ. ພີ່ນ້ອງເອີຍ ຊິເຂົ້າໄປຢ້ຽມຢາມເພິ່ນເນາະ ແລ້ວກໍຊິຊື້ເຂົ້າຂອງໄປນຳແດ່. ແມ່ນໆ ເອົາເທົ່ານີ້ແຫຼະ. ເກີບບໍ່ໄດ້ເອົານີ້. ຮະ? ເກີບບໍ່ໄດ້ເອົາບໍ່? ແນວອື່ນບໍ່ໄດ້ເອົາບໍ່? ບໍ່ເປັນຫຍັງ ຖ້າມັນເຫຼືອເຮົາກໍຊິຊື້ອັນນ່າ ໝາກພິກແປ້ງນົວໄປໃຫ້ເພິ່ນ. 230,000. 230,000 ນະ. ແມ່ນ. ໂອ້ ຊັ້ນນະກໍເອົາອັນເຄື່ອງຄົວເພິ່ນເພີ່ມ ແລ້ວກໍຂຽນບິນໄວ້ກໍໄດ້ເດີ. ພີ່ນ້ອງເອີຍ ເຄື່ອງຄົວ ເອົາເປັນແປ້ງນົວ ແລ້ວກະອັນນ່າ ໄອ້ນ້ຳມັນ ປາແດກ ອີ່ຫຍັງກໍໄດ້ ໃຫ້ມັນຮອດ 500,000 ເນາະ ແລ້ວມັນເຫຼືອແລ້ວເຮົາກໍຊິໄດ້ມອບເພິ່ນ. ໄປເອົາມາໃຫ້ເດີ. ໄປເອົາມາໃຫ້ກ່ອນເດີ. ສະບູ ອີ່ຫຍັງກໍໄດ້ ຢາລ້າງຫົວນັ້ນເດີ. ໂອເຄ ນີ້ພີ່ນ້ອງໃຫ້ເພິ່ນຈັດໃຫ້ເນາະ. ໝາກພິກ ແປ້ງນົວ ປາແດກ ແຟັບເນາະ ສະບູ ພີ່ນ້ອງເອີຍ ຢາລ້າງຫົວ ມາໃຫ້ເພິ່ນກ່ອນເນາະ. ບ່ອນເອົາໄປສອຍຮະ ຫຼືວ່າຜູ້ໃໝ່? ຜູ້ໃໝ່. ໄທບ້ານໃດບັດນີ້? ບໍ່ມາລະ. ແລ້ວກໍສະຜົມໃຫ້ສອງສາຍເລີຍ. ນັ້ນແຫຼະ ໃຫ້ລູກເພິ່ນສະ ກັບຄອບຄົວເພິ່ນ. ນີ້ພີ່ນ້ອງເອີຍ ເພິ່ນກໍຊິໄລ່ເບິ່ງເນາະພີ່ນ້ອງເນາະ ເນາະ ເຫຼືອ ຖ້າມັນເຫຼືອເຮົາກໍຊິ ອັນນ່າ ມອບໃຫ້ເພິ່ນເນາະພີ່ນ້ອງເນາະ. ໄວ້ໃຊ້. ໄວ້ໃຊ້ ແຕ່ຍັງບໍ່ຮູ້ວ່າມັນຊິເຫຼືອຫຼາຍປານໃດ ເງິນ 1,000 ພີ່ນ້ອງເອີຍ ເນາະ. 550,000 ຫຼາຍງົບບໍ່? ໂດຍ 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 ເອົາ 550,000 ເນາະ. ແມ່ນ ໂອເຄ ລວມແລ້ວກໍພໍດີ 550,000 ພີ່ນ້ອງເອີຍ ກໍຊິໄດ້ຊື້ ພີ່ນ້ອງເອີຍ 550,000 ແຫຼະ ສ່ວນທີ່ເຫຼືອບາງທີກໍຊິຊື້ເປັນອັນ 1,000 ມັນຖືກເທົ່າໃດນະ? ເຂົາໄລ່ມີແຕ່ 670,000 ເດ້. 670,000 ເນາະ ກະຍັງເຫຼືອອີກ ຕອນນີ້ 550,000 ແລ້ວເນາະ. ແມ່ນ ຍັງເຫຼືອເທົ່າໃດມັນນີ້? 550,000 120,000 ເຫຼືອ 120,000 ໂອເຄ ດຽວເຮົາຊິໄດ້ຊື້ເຂົ້າຂອງໄປໃຫ້ເພິ່ນເນາະ. ໂອເຄ ພີ່ນ້ອງເອີຍເນາະ ໂອເຄ ດຽວວາລາກໍຊິໄປຊື້ເປັນປີ້ງກົງປີ້ງໄກ່ເນາະ ແລ້ວກໍຊິຊື້ໄປຝາກສາວລີນຳເນາະ. ເອົາ ໂອເຄ ພີ່ນ້ອງ ໃຊ້ເງິນເພິ່ນນີ້ແຫຼະເນາະ ພີ່ນ້ອງເອີຍ ຊື້ໄປແບ່ງກັນກິນ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ວາລາກໍຊິໄດ້ຈ່າຍເງິນເພິ່ນແລ້ວກໍຊິໄດ້ໄປຊື້ເຂົ້າຂອງເນາະ ຂອງຢູ່ຂອງກິນຕໍ່ ພີ່ນ້ອງເອີຍ. 550,000 ເນາະ ວາລາກໍຊິມອບໃຫ້ເພິ່ນ ຍັງເຫຼືອອີກ 120,000 ແລ້ວກໍຊິໄດ້ໄປຊື້ອັນຂອງຢູ່ຂອງກິນໃຫ້ເພິ່ນ ພີ່ນ້ອງເອີຍ. 150,000 ຄົບໆ. ເອົາ ໂອເຄເດີເນາະ ຂອບໃຈເດີແມ່ຄ້າ. ໂດຍ ຂອບໃຈ. ທາງວາລາກໍຊິໄດ້ອັນໄປຊື້ເຂົ້າຂອງກ່ອນ ພີ່ນ້ອງເອີຍ ໄປພໍ້ກັນຢູ່ຮ້ານຄ້າເລີຍ. ຕັດພາບມາຢູ່ທາງອັນບ່ອນຂອງຢູ່ຂອງກິນ ພີ່ນ້ອງເອີຍເນາະ ຍັງເຫຼືອເງິນຢູ່ 120,000 ວາລາກໍຊິຊື້ຂອງຢູ່ຂອງກິນໄປໃຫ້ເພິ່ນເນາະ. ເອົາໃຫ້ແດ່ ປີ້ງຫຍັງອັນນີ້? ໄປເທົ່າໃດປານີ້? 40 ເນາະ 50 60 ພີ່ນ້ອງເອີຍ ຄອບຄົວເພິ່ນຫຼາຍຄົນ ຊື້ໄປເຜື່ອສາວລີນຳແດ່ ເອົານີ້ ພີ່ນ້ອງເອີຍ ນີ້ ສອງ ສີ່ ຫົກ ແປດ ເອົາໝາກແຕງອີກແດ່ ໝາກແຕງອັນ ໝາກແຕງສອງຖົງ. ໝາກແຕງໃສ່ສອງຖົງ ແຍກຖົງຕ່າງຫາກເດີ ພໍດີເປັນ 100,000 ເນາະ. ມີອີ່ຫຍັງແດ່ພີ່ນ້ອງເອີຍ ເປັນ 120,000 ເບິ່ງ. ໝາກແຕງ ເອົາອີກສອງຖົງກໍໄດ້ ໃຫ້ເປັນ 120,000. ເລືອກເອົາໃຫ້ເດີ ຢ່າມັນເນົ່າ. ເລືອກເອົາໂຕດີໆແດ່. ເອີ ໂອເຄ. ບໍ່ໄດ້ ຊິຈ່າຍເງິນເລີຍພີ່ນ້ອງ. 120,000 ພີ່ນ້ອງ. ຂອບໃຈເດີ. ເອົາ ໂອເຄ ພີ່ນ້ອງເອີຍ ວາລາກະຊິເດີນທາງໄປທາງບ້ານສາວລີ ແລ້ວກະເອື້ອຍເພິ່ນເລີຍພີ່ນ້ອງເນາະ. ໄປພົບພໍ້ກັນຢູ່ພຸ້ນເລີຍເນາະພີ່ນ້ອງເນາະ. ໂອເຄ. ອ້າວ ພີ່ນ້ອງເອີຍເນາະ ທາງວາລາກະເດີນທາງມາຮອດຄອບຄົວທາງເອື້ອຍມີແລ້ວເນາະພີ່ນ້ອງເນາະ. ທາງວາລາກະໄດ້ຊື້ເຂົ້າຂອງນີ້ແຫຼະ ຊິໄປໃຫ້ເພິ່ນ ຊິໄປຢ້ຽມໄປຢາມເພິ່ນ ແລ້ວກະຊິບິແບ່ງອັນຂອງຢູ່ຂອງກິນໄປຝາກທາງສາວລີຕໍ່ ເພາະວ່າວາລາຊື້ເຜື່ອໄວ້ເນາະ ໃຫ້ເພິ່ນເນາະ. ເອີ ພີ່ນ້ອງເອີຍ ປ້າ ຫຼາຍເຕີບ ມີທັງຂອງຢູ່ຂອງກິນ ເສື້ອຜ້າ ພີ່ນ້ອງເອີຍ ນີ້ເນາະ. ສະບາຍດີ ສະບາຍດີ ອ້າຍຕຸ້ມເນາະ. ໂດຍ. ເອີ ຢູ່ກັນຄົບໜ້າຄົບຕາເນາະມື້ນີ້. ໂດຍ. ພີ່ນ້ອງເອີຍ ທາງວາລາກໍໄດ້ຊື້ເຂົ້າຂອງມາ ນີ້ພີ່ນ້ອງເອີຍ ຫຼາຍຢ່າງ. ໄປ ຍໍເອົາຊ່ອຍກັນຂຶ້ນໄປ ຂຶ້ນເທິງພຸ້ນແຫຼະ. ພີ່ນ້ອງເອີຍ ຈະຂຶ້ນໄປຢ້ຽມຢາມທາງລູກກັບເມຍເພິ່ນຕໍ່ແບບນີ້ພີ່ນ້ອງເອີຍ. ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄົນ? ໂດຍ. ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີນ້ອງຕຸ້ຍ. ເອີ ມື້ນີ້ກະ ອັນນີ້ເດີ ເປັນເງິນທີ່ວາລາແຈ້ງໄວ້ມື້ໜ້າ ທາງອັນແມ່ເພິ່ນຝາກມາໃຫ້ຫັ້ນເດີ. ໂດຍ. ແມ່ຈາກຝັ່ງໄທເດີ. ໂດຍ. ເນາະ ພີ່ນ້ອງເອີຍ ເພິ່ນກະໄດ້ໃຫ້ຊື້ເສື້ອຜ້າເດີ. ໂດຍ. ຄົນລະຊຸດເນາະ. ໂດຍ. ໂດຍ ໂດຍ ເອົາ ໂດຍ ອັນນີ້ເສື້ອຜ້າຄົນລະຊຸດເດີ. ໂດຍ. ມີຄົບເບິດເລີຍ ເຈົ້າແນ່ຫ້າຄົນເນາະ. ໂດຍ. ລູກເຈົ້າໄດ້ເບິດຄູ່ຄົນເນາະ. ໂດຍ. ບາດນີ້ເດີ ແລ້ວກະຊື້ເປັນແຟັບເດີ ມີບໍ່ແຟັບ? ບໍ່ມີ. ນີ້ເປັນແຟັບເດີ ນີ້ແຟັບ ແລ້ວກະອັນນ່າ ນ້ຳປາແດກເນາະ ເອົາ ສະບູ ນີ້ ຢາລ້າງຫົວເດີນີ້. ໂດຍ. ສະບູຢາລ້າງຫົວ ແລ້ວກະແປ້ງນົວເດີ ສຳຄັນເນາະ. ໂດຍ. ມີຢູ່ບໍ່ແປ້ງນົວ? ບໍ່ມີ. ພໍດີເລີຍເນາະ. ເອົາ ແປ້ງນົວ ນີ້ ໂລໜຶ່ງບໍ່ໄດ້ແປ້ງນົວ. ນ້ຳຕານເດີ. ໂດຍ. ໃນສ່ວນຂອງກິນເດີ ບາດນີ້ເດີ. ໂດຍ. ໝາກແຕງຫາ ອັນ ສີ່ຖົງເດີ ທັງເບິດນີ້ກໍ 120,000 ພຸ້ນເດ້ນີ້ ພໍດີເບິດເລີຍເງິນຫັ້ນເດີ. ໂດຍ. ແລກວ່າຊິມາໃຫ້ເຈົ້າ ແລ້ວບາດນີ້ ອັນນີ້ຫາ ໃຫ້ແບ່ງເອື້ອຍເຈົ້ານຳແດ່ເດີ. ໂດຍ. ນີ້ແບ່ງເບິ່ງ ແບ່ງຕອນນີ້ແລ້ວກໍໄດ້ ຂ້ອຍຊິໄປຢ້ຽມຢາມເພິ່ນທາງນັ້ນກໍໄດ້. ເອົາ ຈະແບ່ງຄົນເຄິ່ງ ໝາກແຕງກໍຄົນເຄິ່ງເດີ. ໂດຍ. ເອົາ ນີ້ເນາະ ເພິ່ນ ເພາະວ່າມີສອງເອື້ອຍນ້ອງ ມີຫຍັງກໍແບ່ງກັນກິນເນາະ. ໂດຍ. ໂດຍ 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 ແລ້ວທາງເອື້ອຍເຈົ້າໄດ້ ເພິ່ນກໍຍັງໃຫ້ມາແບ່ງ ຈັກຊິເຮັດຈັ່ງໃດ ມີແບ່ງກັນໄປເນາະ. ໂດຍ. ໂດຍເນາະ ອັນນີ້ກໍທາງອັນແມ່ເພິ່ນຈາກຝັ່ງໄທເດີ. ໂດຍ. ເພິ່ນກໍຝາກມາໃຫ້ເນາະ ພີ່ນ້ອງເອີຍ ໃຫ້ມາໃຊ້ຈ່າຍ ແລ້ວກໍຊື້ເສື້ອຜ້າຄົນລະຊຸດ ກິລາຄົນລະຊຸດເນາະ ເພິ່ນກໍບອກທາງວາລາເນາະ. ໃຫ້ໄດ້ໝາກແຕງສອງຖົງ ແບ່ງອັນນີ້ໃຫ້ ຊິໄປໃຫ້ເອື້ອຍເຈົ້າເດີ. ດຽວຂ້ອຍຊິ ຕໍ່ຈາກນີ້ກໍຊິໄປຢ້ຽມຢາມເອື້ອຍເຈົ້າຕໍ່. ໝາກແຕງມາສອງຖົງເນາະ. ນີ້ໃສ່ຖົງນີ້ກໍໄດ້ນີ້ ແຍກຖົງ. ອັນນີ້ກະເປັນທາງແມ່ ຜູ້ທີ່ເບິ່ງຄລິບເຈົ້າ ແລ້ວເພິ່ນອີດູເມດຕາສົງສານເຈົ້າເດີ. ໂດຍ. ທີ່ຈິງອະ ອັນເພິ່ນກໍໃຫ້ບອກຊື່ຫັ້ນແຫຼະເດີ. ໂດຍ. ແຕ່ວ່າລະຕ້ອງຂໍໂທດຂໍອະໄພນຳເນາະ. ໂດຍ. ລືມຊື່ເພິ່ນ. ໂດຍ. ແຕ່ບອກເປັນແມ່ກໍໄດ້ເນາະ. ໂດຍ. ແມ່ຈາກຝັ່ງໄທເດີ. ເອີ ໂດຍ. ເພິ່ນກໍອັນເອັນດູເມດຕາເນາະ ສົງສານຊຸມເຈົ້າເດີ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່ບາດນີ້? ດີໃຈແລ້ວ. ໄດ້ເຄື່ອງກິນເນາະ. ໂດຍ. ໄດ້ເສື້ອຜ້າໃສ່ບາດນີ້ ເປັນພິກ ອະໄລ ແປ້ງນົວເນາະ. ໂດຍ. ໄດ້ອັນນ່າແຟັບ ແຟັບນີ້ຊັກເສື້ອຜ້າໃຫ້ລູກແດ່ເດີ. ໂດຍ. ນ້ອງຕຸ້ຍກໍນຸ່ງເສື້ອເກົ່າເລີຍພີ່ນ້ອງ. ໂດຍ. ລູກຜູ້ຊາຍໄປໃສ ລູກຜູ້ຊາຍເຈົ້າ? ລູກຜູ້ຊາຍໄປຫຼິ້ນລະ. ຄ່ຳເນາະ. ໂດຍ. ເອົ້າ ບັດນີ້ກະຊິໄດ້ອັນ ໃຫ້ຊຸມເຈົ້າເດີ ໂດຍ ຂອບບຸນຂອບຄຸນຜູ້ໃຫຍ່ແດ່ເດີ ໂດຍ ອັນນ່າ ທັງແມ່ຈາກຝັ່ງໄທເດີ ໂດຍ ເອົາ ຂອບບຸນຂອບຄຸນເພິ່ນເດີ ເອົາ ເອົາ ຂອບບຸນຂອບຄຸນແມ່ຕູ້ ພີ່ນ້ອງເອີຍເນາະ ທາງວາລາກະຊິໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ ໂດຍ ແມ່ຈາກຝັ່ງໄທເດີ ແມ່ຈາກຝັ່ງໄທ ໂດຍ ເວົ້າເປັນຢູ່ບໍ່? ຂອບບຸນຂອບຄຸນນະ ຂອບບຸນຂອບຄຸນ ເປັນຢູ່ບໍ່ວະ? ຂອບຄຸນເພິ່ນເປັນຢູ່ບໍ່? ບໍ່ເປັນ ອໍ ບໍ່ເປັນເນາະ ໂດຍ ພີ່ນ້ອງເອີຍ ເວົ້ານຳຫຼັງຂ້ອຍເດີ ໂດຍ ຂອບບຸນຂອບຄຸນເດີ ຂອບຄຸນ ຂອບບຸນຂອບຄຸນ ແມ່ ແມ່ ຈາກຝັ່ງໄທ ຈາກຝັ່ງໄທ ຂໍໃຫ້ແມ່ ຂໍໃຫ້ແມ່ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ສຸຂະພາບແຂງແຮງ ສຸຂະພາບແຂງແຮງ ໃຫ້ຈະເລີນ ໃຫ້ຈະເລີນ ໃນໜ້າທີ່ການງານ ໃຫ້ທີ່ ໜ້າທີ່ການງານ ໂດຍ ເນາະ ໂດຍ ລ່ຳລວຍເງິນທອງເດີ ລ່ຳລວຍຄຳທອງ ເງິນທອງ ເງິນທອງ ເດີ ໂດຍ ໂດຍ ເນາະ ໃຫ້ຖືກຫວຍລວຍເບີ ຖືກຫວຍລວຍເບີ ລາງວັນທີ 1 ເດີແມ່ເດີ ຊິ ວັນທີ 1 ເດີ ລາງວັນທີ 1 ລາງວັນທີ 1 ລາງວັນທີ 1 ເດີແມ່ເດີ ເອີ ໂອ້ຍ ພີ່ນ້ອງເອີຍ ຂະໜາດເວົ້ານຳຫຼັງຍັງບໍ່ອັນນັ້ນຢູ່ເນາະ ຂໍໂທດຂໍອະໄພນຳເດີແມ່ເອີຍ ທາງອັນ ຝັ່ງໄທ ພີ່ນ້ອງເອີຍເນາະ ໂດຍ ກະເວົ້າບໍ່ເປັນອີ່ຫຼີເນາະ ເວົ້າບໍ່ເປັນເລີຍ ເອີ ຈັກຊິເຮັດຈັ່ງໃດ ເນາະ ກະດີໃຈນຳເດີ ດີໃຈນຳເດີ ບໍ່ ຂ້ອຍຫາດີໃຈນຳເຈົ້າ ໂດຍ ໂດຍ ເນາະ ຂໍໃຫ້ອັນຜູ້ໃຫຍ່ເພິ່ນເນາະ ພີ່ນ້ອງເອີຍ ທີ່ຊ່ວຍເຫຼືອໃນເຂດນີ້ກະ ໂອ້ຍ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະເນາະ ພີ່ນ້ອງເອີຍ ມີແຕ່ໂຊກແຕ່ລາບເຂົ້າມາເນາະ ລະກະດີມົກດີໃຈຫຼາຍ ພີ່ນ້ອງເອີຍເນາະ ໂດຍ ສູ້ໆຕໍ່ໄປເດີ ໂດຍ ກະເລື່ອງຂອງອັນກະຕ໊ອບຊຸມເຈົ້ານີ້ກະຄ່ອຍເປັນຄ່ອຍໄປເນາະ ທາງວາລາກະຊິໄດ້ເຂົ້າມາຖ່າຍເລື້ອຍໆເນາະ ໂດຍ ພີ່ນ້ອງເອີຍ ນີ້ແຫຼະຄືເຮືອນຊານ ພີ່ນ້ອງເອີຍ ໃຜຢາກຊ່ວຍເຫຼືອເພິ່ນເພີ່ມເຕີມເນາະ ຕໍ່ເຕີມກະຕ໊ອບເນາະ ເປັນຫຼັງຄົງຫຼັງຄາ ພີ່ນ້ອງເອີຍ ເສື້ອຜ້າກະໄດ້ຄົນລະຊຸດແລ້ວເນາະ ໂດຍ ໄດ້ຄົນລະຊຸດແລ້ວ ຂ້ອຍບໍ່ເຄີຍໄດ້ ໂດຍ ຈັກເທື່ອ ແຕ່ເປັນມື້ອື່ນເນາະ ໂດຍ ມື້ອື່ນຊິພາໄປຊື້ອີກເສື້ອຜ້າເນາະ ຄົນລະສອງໂຕເນາະ ໂດຍ ພາໄປເລືອກເອົາເອງບໍ່? ໂດຍ ມື້ອື່ນນີ້ຊິເນາະ ໂດຍ ພີ່ນ້ອງເອີຍ ຫຼືວ່າບາລາຊິຊື້ເຂົ້າມາໃຫ້ເພິ່ນກໍໄດ້ເນາະ ຈຳໄດ້ຢູ່ພີ່ນ້ອງເອີຍ ເສື້ອເພິ່ນໃຊ້ຜູ້ຊາຍ ແລ້ວກໍເຈົ້າຊ່ຳນີ້ເນາະ ໂດຍ ຫົວພຽງຫົວກັນເນາະ ເອົ້າ ຈັ່ງໃດກະມື້ອື່ນຈັ່ງວ່າກັນໃໝ່ອີກທີໜຶ່ງເນາະ ໂດຍ ທາງວາລາຊິໄດ້ເຂົ້າມາມອບເຄື່ອງຂອງໃຫ້ເພິ່ນອີກທີໜຶ່ງມື້ອື່ນເນາະ ໂດຍ ເອົາ ສູ້ໆເດີ ໂດຍ ເປັນກຳລັງໃຈໃຫ້ເນາະ ໂດຍ ເອົາ ພີ່ນ້ອງເອີຍ ທາງວາລາກະຊິໄດ້ໄປຢ້ຽມຢາມທາງອັນສາວລີຕໍ່ເດີ ໂດຍ ເອົາ ໄປພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ ເອົາ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ບາຍບາຍ.